ຍ້ອນພີ່ນ້ອງ ປາຍ້ອນ. ນີ້ພີ່ນ້ອງ ເບິດເທົ່ານີ້ບໍ່ຈັກ. ໂອ້ ສຸດລະ. ຈົມມາແລ້ວພີ່ນ້ອງ. ໂພດແລ້ວໄດ໋ອັນນີ້ນີ້ ໂພດແລ້ວພີ່ນ້ອງເອີຍ ຂ້ອຍວ່າໂພດແຮງອັນນີ້ເດ້. ມັນລະເກີນໄປເດີພີ່ນ້ອງເອີຍ ມັນລະເກີນໄປເດີ. ໄປເຂົ້າລະ ໝ່ອງ 4 ເຊັນເຄິ່ງ. ໂອ້ ຈັບໝ່ອງໃດລະບາດ? ແມ່ນລະ. ມັນປຸ້ມຢູ່ນີ້ບໍ່? ປຸ້ມຢູ່ນີ້ເລີຍບາດນີ້ບໍ່? ຂ້ອຍຊິວ່າບໍ່ຖືກເດີ. ໄດ້ ເຂົ້າໄດ້. ຄວາມສັ້ນເດີ ມາປຸ້ມອີກ. ປຸ້ມກະປຸ້ມຖືກປາເດ້ບາດ. ໂອ້ ອຸ້ຍ ເລິກຫຼາຍພີ່ນ້ອງ. ໄປ ໄປປົດກັນ. ເບິ່ງພີ່ນ້ອງເບິ່ງ ຂ້ອຍເອົາຂຶ້ນມາຮອດຖຽງນາແລ້ວເດ້ພີ່ນ້ອງ. ນີ້ ເປັນໂຕທີ່ຂ້ອຍປົດແລ້ວ. ປາຕິໂທ ອັນນີ້ປາມອງອັນ 4 ເຊັນເຄິ່ງເດີພີ່ນ້ອງ ເບິ່ງ ບັກຫຼາຍໆເດ້ນີ້ ເອົາມອງອອກຈາກກັນບໍ່ໄດ້ເລີຍ. ໂອ້ຍ ມີແຕ່ປາທັງນັ້ນເບິ່ງ. ປາດ ເສຍດາຍໄຟຂ້ອຍບໍ່ຮຸ່ງນະຕອນຢາມນະພີ່ນ້ອງເອີຍ ມັນບໍ່ເຫັນຄັກປານໃດ. ເບິ່ງ ພຸ້ນນະ ປາຫຼາຍໆ ດຽວຂ້ອຍຊິປົດເບິ່ງກ່ອນນະ ປົດເລີຍ ມັນຊິໄດ້ຫຼາຍເດີ. ຂ້ອຍຊິມາດັງໄຟປີ້ງປາກ່ອນພີ່ນ້ອງ ຂ້ອຍຢາກກິນເຂົ້າ. ດັງແຖວນີ້ລະ ໄປຈີ່ປາກິນ ຢາກກິນເຂົ້າພີ່ນ້ອງ. ເດິກແລ້ວ ພາແຕ່ໄປຢາມມອງ. ໂອ້ຍ ໄຟຂ້ອຍກໍເໝິດ ມຶງເດ້. ເປັນຕາແຊບບໍ່ພີ່ນ້ອງເບິ່ງ. ປາດ ໂຕບັກໃຫຍ່ຂ້ອຍເອົາມາປີ້ງນີ້. ຫິວເຂົ້າພີ່ນ້ອງ ຫິວເຂົ້າຕອນເດິກ. ປາຍ້ອນເດີ ອັນນີ້ປາຍ້ອນ. ໂອ້ຍ ໄຟນີ້ກໍບໍ່ຮຸ່ງ ພຸ້ນນະ. ໂອ້ຍ ແມ່ໄຂ່ບໍ່ຈັກພີ່ນ້ອງ ເພື່ອນ ໃກ້ຊິສຸກ. ພີ່ນ້ອງ ຂ້ອຍປົດແລ້ວລຽບຮ້ອຍພຸ້ນນະ. ປ້າ ເບິ່ງນີ້ ນີ້ ນີ້ ເບິ່ງເດີ ຂ້ອຍຊິຖອກເບິ່ງກ່ອນ ມັນຊິໄດ້ຫຼາຍປານໃດພີ່ນ້ອງ. ກໍປະມານວ່າ 9 ໂລ 10 ໂລພຸ້ນເດ້ນີ້ ຊິໄດ້ຢູ່. ມັນ ຂ້ອຍຊິຕີດເບິ່ງກະຖັງກ່ອນເດີວ່າມັນຈັກຂີດກະຖັງ. ດຽວຂ້ອຍຊິຕີດແລ້ວຂ້ອຍຈັ່ງຊິເອົາປາໃສ່ບາດນີ້. ພຸ້ນນະພີ່ນ້ອງ ປ້າດ ເບິ່ງນະ ເບິ່ງກະຖັງກ່ອນ ຖັງໜຶ່ງຊິໄດ້ຈັກຂີດ. ມັນກໍບໍ່ທ່ຽງ. ບາດນີ້ຂ້ອຍຊິເອົາປາໃສ່ກ່ອນເດີພີ່ນ້ອງ ມັນຊິໄດ້ຈັກໂລ ເບິ່ງນຳກັນ. ໄຄແດ່ແຕ່ອັນ ຫັກຫຍັງມັນອອກມາແລ້ວ ມັນຫຼາຍແຮງອີ່ຫຼີພີ່ນ້ອງເອີຍ ປານີ້. ໂອ້ຍ ມີແຕ່ປາໂຕບັກໃຫຍ່. 10 ໂລແນ່ໆເລີຍ. ບໍ່ຕ້ອງອັນໄລ່ກະຖັງເດີ ເພາະວ່າຂ້ອຍປັບຊິງໃສ່ກະຖັງນະ. ແລ້ວກໍບໍ່ໄດ້ໄລ່ກະຖັງອອກບາດນີ້. ຢູ່ຂ້າງນີ້ກ່ອນ ຊິໄດ້ປະມານ 9 ໂລນັ້ນແຫຼະພີ່ນ້ອງ. 9 ໂລປາຍນີ້ແຫຼະ. ທັນຮອດດອກ 9 ໂລ. ນີ້ຜົນງານຂ້ອຍ ຜົນງານຂ້ອຍ ໄດ້ເກືອບຮອດ 10 ໂລພີ່ນ້ອງ ໄດ້ 9 ໂລປາຍ ເກືອບຮອດ 10 ໂລ. ໃສ່ອັນນີ້ກໍຈົນເຫຼືອພີ່ນ້ອງ. ບາດນີ້ກໍຊິໄປກິນເຂົ້າເດີພີ່ນ້ອງ. ອັນນີ້ຂ້ອຍປີ້ງປາ ແລ້ວກໍຕຳແຈ່ວບັກກອກພີ່ນ້ອງ ກໍຊິໄປກິນເຂົ້າແລ້ວ. ກໍສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້. ກໍຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີພີ່ນ້ອງ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບ.